ໂອ້ ຂໍໂທດສ່ຽວ. ເຮີ້ຍ ສ່ຽວ ຊ່ວງນີ້ກູມີບັນຫາເລື່ອງເງິນ ໝູນເງິນບໍ່ທັນສ່ຽວ ມີເງິນໃຫ້ກູຢືມແດ່ຈັກ 5 ລ້ານ ປະມານອາທິດໜຶ່ງສ່ຽວ ກູໃຊ້ຄືນ. ແນ່ນອນໄດ໋ ຕ້ອງທິດດຽວໄດ໋ສ່ຽວ ເອົາໂທລະສັບມາ ຊິໂອນໃຫ້. ໂອເຄ ເງິນເຂົ້າແລ້ວສ່ຽວ ຂອບໃຈເດີ. ນີ້ລະບໍ່ ໝູ່ຮັກໝູ່ແພງກັນນະ. ເອີ ພໍດີເລີຍ ຊ່ວງນີ້ຊີວິດໝູ່ເປັນຈັ່ງໃດ ມີຄວາມສຸກຢູ່ບໍ່ເນາະ ພໍໄດ້ມີເງິນສົ່ງເຮົາຄືນ. ເປັນຫ່ວງໝູ່ຄືກັນເດ້ນີ້ 3 ອາທິດແລ້ວ. ອໍ ໄດ້ ຫາກະມາບໍ່ສ່ຽວ? ເອີ ຫາກະມາ. ໄດ້ ຊ່ວງນີ້ຫາເງິນຫາຄຳໄດ້ຢູ່ບໍ່? ຄືເກົ່າແຫຼະ ລຳບາກ. ເງິນ 5 ລ້ານກູເຮັດໃດ ສົ່ງແລ້ວບໍ່? ນັດກູວ່າອາທິດໜຶ່ງ ດຽວນີ້ 3 ອາທິດແລ້ວເດ້. ໂອ້ຍ ໝູ່ກັນລະຫວາ ສ່ຽວກັນລະຫວາສ່ຽວ. ສະຖານະການຄອບຄົວກູຍັງຍາກຢູ່ ກູມີຢູ່ ແຕ່ວ່າກູຕ້ອງໝູນໃຊ້ກ່ອນ ຈັກໜ້ອຍກູຕ້ອງພາເມຍກູໄປໂຮງໝໍ ລູກກູກະໄອອີກ ພໍ່ກູລາວກະເຈັບຫຼັງ. ໂອ້ ຂໍໂທດສ່ຽວ ທວງເງິນບາດໜຶ່ງນະ ຈັກເມຍໄຂ້ ລູກໄອ ພໍ່ເຈັບຫຼັງ ເກືອບເຮັດໃຫ້ຄົນເຮືອນມຶງບໍ່ສະບາຍນະສ່ຽວ. ກູຂໍໂທດ ຂໍໂທດຫຼາຍໆສ່ຽວ ຂໍໂທດ ມື້ໜ້າຈັ່ງເວົ້າກັນເນາະ. ໂອ້ ຕາຍແລ້ວ ກູຮູ້ສຶກຜິດແຮງໆສ່ຽວ. ເອີຍ ທວງເງິນໃນບາດໜຶ່ງ ຈັກເມຍໄຂ້ລູກເຈັບ ຈົນກູໄດ້ຂໍໂທດມັນ ຫາກິນຊີ້ນມັນນີ້.